ສະບາຍດີ ສະບາຍດີພີ່ນ້ອງ, ມື້ນີ້ມາພົບກັບແມ່ນ້ຳເພັດອີກແລ້ວ. ມື້ນີ້ແມ່ນ້ຳເພັດພາແມ່ກັບຫຼານ ແລ້ວກະລູກສາວ ມາກາບໄຫວ້ພະທາດຍ່ານາງລາວເດີພີ່ນ້ອງ. ພະທາດຍ່ານາງລາວນີ້ຢູ່ເມືອງວິລະບູລີ ແຂວງສະຫວັນນະເຂດ ບ້ານທາດນັ້ນເອງ. ເປັນບ້ານແມ່ເຖົ້າຂອງແມ່ນ້ຳເພັດເອງເດີ. ແມ່ນ້ຳເພັດກະຕອນຍັງນ້ອຍໆ ແມ່ນ້ຳເພັດກະມາຢູ່ນຳແມ່ເຖົ້າເຂດແຖວນີ້ແຫຼະ. ຕໍ່ມາແມ່ນ້ຳເພັດກະມາຮອດພະເຈົ້າອົງແສນ ງາມໆ ພີ່ນ້ອງ, ເພາະວ່າປີນີ້ເຂົາເຈົ້າ ເຂົາເຮັດໃໝ່ຫັ້ນນະ, ເຂົາເຮັດໃໝ່ງາມຫຼາຍ. ເຂົາພັດທະນາຂຶ້ນຫຼາຍເດີ ເພາະວ່າມີນັກທ່ອງທ່ຽວມາຫຼາຍ ຕ່າງເມືອງຕ່າງແຂວງ ເຂົາເຈົ້າກໍມາກາບໄຫວ້ບູຊາຕະຫຼອດເລີຍ. ມີຮອດພະເຈົ້າອົງແສນແລ້ວ ແມ່ນ້ຳເພັດບໍ່ໄດ້ເຂົ້າໄປທາງໃນເນາະ, ຄັນເຂົ້າໄປທາງໃນນະ ມັນຈະເຢັນໆ ມັນເປັນຖ້ຳເດ້. ນີ້ ແມ່ນ້ຳເພັດມາຕະຫຼອດ ແຕ່ນ້ອຍຈົນໃຫຍ່ຫັ້ນແຫຼະພີ່ນ້ອງ, ເພາະວ່າມັນເປັນບ້ານແມ່ເຖົ້າຂອງແມ່ນ້ຳເພັດເອງ. ແຕ່ກີ້ມັນກະບໍ່ໄດ້ງາມປານນີ້ດອກ ແຕ່ກີ້ນະ, ເພາະມັນກະຕັ້ງແຕ່ເຂົາເຈົ້າເຮັດມາ ເຂົາເຈົ້າກະບູລະນະຂຶ້ນແຕ່ລະປີນະ, ພັດທະນາມາເລື້ອຍໆຫັ້ນແຫຼະ. ຢູ່ບ່ອນລຸ່ມນີ້ເຂົາເຈົ້າເລີ່ມມາຂາຍຂັນໝາກເບັງດອກໄມ້ເນາະ, ເພາະວ່າມັນເລີ່ມໄດ້ຄົນມາຫຼາຍແລ້ວ, ທາງກະສຳບາຍແລ້ວ, ທາງນະຈະເປັນທາງຢາງແລ້ວປີນີ້ນະ. ແຕ່ກີ້ນະ ຕອນມານະ ຊ່ວງ 2 ປີ 3 ປີຂຶ້ນຫຼັງ ມັນຈະເປັນທາງຂີ້ຕົມ, ຊ່ວງຍາມຝົນນີ້ ໂອ້ຍ ມາບໍ່ໄດ້ເລີຍເດີພີ່ນ້ອງ, ມັນທາງຍາກແຮງຫັ້ນນະ. ແຕ່ວ່າດຽວນີ້ເຂົາເຈົ້າພັດທະນາແລ້ວເດີ. ສຳລັບວິດີໂອນີ້ກະເບິດເທົ່ານີ້ເດີພີ່ນ້ອງເດີ. ຝາກກົດໄລກົດແຊ ຝາກຕິດຕາມແມ່ນ້ຳເພັດແດ່ເດີ. ໄວ້ເຈີກັນວິດີໂອໜ້າ. ຂໍຂອບໃຈເດີ.